ປັນແນວໃດຊະທຸກມື້ນີ້ ສະຖານະຫົວໃຈນ້ອງ? ຍັງຄືເກົ່າ ຍັງໂສດຄືເກົ່າ. ໂສດຄືເກົ່າ. ໂດຍ. ເປີດໃຈມານີ້ຍັງບໍ່ມີໃຜ. ຍັງ. ຄືທາງນ້ອງຫຼ້ານ້ອຍເນາະ ອອກມາເປີດໃຈນ້ອງຫຼ້າ ນ້ອງນີ້ພ້ອມສ້າງພ້ອມສາເລີຍບໍ່ ຫຼືວ່າຢາກຄຸຍໄປກ່ອນ? ນີ້ເດີທຸກຄົນ ລາຍນ້ອງຫຼ້ານ້ອຍເນາະ ໃຜທີ່ວ່າມັກຮັກສົນໃຈ ຢາກໂອ້ຢາກລົມນຳນ້ອງເພິ່ນ. ໂດຍ. ໂດຍທຸກຄົນ ເປີດພາບມາໃນມື້ນີ້ກະມາພົບມາພໍ້ກັບທາງນ້ອງຫຼ້ານ້ອຍເນາະ. ໂດຍ. ສະບາຍດີ. ສະບາຍດີ. ໂດຍ ຫາຍໜ້າຫາຍຕາໄປກະດົນເຕີບເນາະນ້ອງຫຼ້າ. ໂດຍ. ບໍ່ຮູ້ວ່າທາງນ້ອງນີ້ໄດ້ໄປເຮັດວຽກເຮັດງານຢູ່ໃສບໍ່ ຄືງຽບຫາຍໄປດົນເຕີບ? ເມືອບ້ານ. ເມືອບ້ານ. ໂດຍ. ເມືອບ້ານໃຜນ້ອງຫຼ້າ? ເມືອບ້ານພໍ່. ອໍ ເມືອບ້ານພໍ່. ໂດຍ. ອໍ ຄືພໍ່ນີ້ບໍ່ແມ່ນຄົນບ້ານນີ້? ໂດຍ. ບ້ານພໍ່ນ້ອງຢູ່ໃສ? ຢູ່ທ່າແຂກ. ໂດຍ. ຫາກະມານີ້ບໍ? ໂດຍ. ຄິດວ່າມີຄູ່ໄປແລ້ວ ເຫັນງຽບໄປເລີຍ. ຍັງ. ໂດຍ. ເປັນແນວໃດຊະທຸກມື້ນີ້ ສະຖານະຫົວໃຈນ້ອງ? ຍັງຄືເກົ່າ ຍັງໂສດຄືເກົ່າ. ໂສດຄືເກົ່າ. ໂດຍ. ເປີດໃຈມານີ້ຍັງບໍ່ມີໃຜ? ຍັງ ຍັງບໍ່ມີ. ສາເຫດເປັນແນວໃດນ້ອງຫຼ້າ? ອັນນີ້ນ້ອງກໍບໍ່ຮູ້ ແບບມັນບໍ່ມີຄົນທັກລົມນຳຈັ່ງຊີ້ຫັ້ນນະ. ບໍ່ມີໃຜທັກມາຫາ. ໂດຍ. ໂອ້ ກໍເລີຍວ່າໂສດຄືເກົ່າ. ໂດຍ. ໂດຍ. ໂອ້ ຫຼາຍຜູ້ຫຼາຍຄົນເພິ່ນກໍຄິດວ່ານ້ອງນີ້ມີຊູ້ມີແຟນແລ້ວເນາະ. ຍັງຄືເກົ່າ. ສະຫຼຸບແລ້ວກໍຍັງວ່າງຄືເກົ່າເນາະ ຫົວໃຈກະ. ໂດຍ. ບໍ່ຮູ້ວ່າໃຜຊິມາປິດໃຫ້. ໂດຍ. ຄືທາງນ້ອງຫຼ້ານ້ອຍເນາະ ອອກມາເປີດໃຈນ້ອງຫຼ້າ ນ້ອງນີ້ພ້ອມສ້າງພ້ອມສາເລີຍບໍ່ ຫຼືວ່າຢາກຄຸຍໄປກ່ອນ? ຢາກລອງຄຸຍໄປກ່ອນ. ໃຊ້ເວລາດົນບໍ່? ກໍແລ້ວແຕ່ແບບນິໄສເຮົາ ແບບນິໄສເຮົາກັບນິໄສເພິ່ນຫັ້ນນະ ວ່າຊິເຂົ້າກັນບໍ່ຈັ່ງຊີ້. ໂດຍ. ຄືນ້ອງນີ້ ເວລານີ້ຖືວ່າບໍ່ໄດ້ຈຳກັດເນາະ. ໂດຍ. ຂຶ້ນຢູ່ກັບການໂອ້ລົມກັນ. ໂດຍ. ວ່າຊິເປັນແນວໃດ. ຖ້າວ່າລົມຜູ້ບ່າວລຸ້ນໃຫຍ່ 50 60 ແບບນີ້ ເວລາເພິ່ນຊິບໍ່ຫຼາຍເດ້ນ້ອງຫຼ້າ ເພິ່ນອາຍຸເພິ່ນກໍຫຼາຍເນາະ. ໂດຍ. ຄ່ອນຂ້າງວ່າໃຈຮ້ອນ ຢາກລົມສັກ 2-3 ທິດ ຫຼື 5 ເດືອນໜຶ່ງແບບນີ້ນະ ນ້ອງຊິພໍໄດ້ຢູ່ບໍ່ສ່ຳນີ້ຫະ? ໄດ້ ໄດ້. ໄດ້ຢູ່ເນາະ. ໂດຍ. ນ້ອງເອົາໄດ້ຢູ່ບໍ່ ອາຍຸສ່ຳນີ້? ໄດ້. ເຄີຍລົມຢູ່ບໍ່ຜູ້ບ່າວສ່ຳນີ້? ເຄີຍ. ເຄີຍເນາະ. ໂດຍ. ລຸ້ນຄາວດຽວກັນນີ້ ມີທັກເຂົ້າມາບໍ່? ງຽບເລີຍ ຊ່ວງນີ້ບໍ່ມີ. ແຕ່ວ່ານ້ອງມັກຢູ່ບໍ່ຜູ້ບ່າວລຸ້ນດຽວກັນ? ອັນນີ້ກະຍັງບໍ່ຮູ້ ແຕ່ສ່ວນຫຼາຍບໍ່ຄ່ອຍໄດ້ມັກດອກ. ສ່ວນຫຼາຍລົມແຕ່ລຸ້ນໃຫຍ່. ໂດຍ. 30 40 50. ໂດຍ. ຄືນ້ອງກໍຍັງອາຍຸກໍຍັງນ້ອຍຢູ່ເນາະ. ໂດຍ. ໃນການທີ່ວ່າມີຜູ້ບ່າວໃຫຍ່ ຫຼືວ່າມີສາມີອາຍຸຫຼາຍແບບນີ້ຫັ້ນນະ ນ້ອງຊິບໍ່ອາຍໝູ່ອາຍຄູ່ບໍ່? ບໍ່ ນ້ອງບໍ່ອາຍ ແບບ ນ້ອງບໍ່ຄ່ອຍອາຍນະ ມັກໃຜມັກມັນຈັ່ງຊີ້. ຄົນເຮົາມັກບໍ່ຄືກັນເນາະ. ໂດຍ. ໂດຍ. ມື້ນີ້ກໍຢູ່ເຮືອນຢູ່ຊານ. ໂດຍ. ຢູ່ກັບໃຜມື້ນີ້? ຢູ່ກັບພໍ່ກັບແມ່. ໂອ້ ມື້ນີ້ຢູ່ຄົບໜ້າຄົບຕາເນາະ. ໂດຍ. ປົກກະຕິມານີ້ນ້ອງຢູ່ຄົນດຽວເນາະ. ໂດຍ. ຫຼືໄມ່ກໍຢູ່ກັບຫຼານ. ໂດຍ. ຄືທາງຕິດຕໍ່ອີ່ຫຍັງນ້ອງກໍຍັງຄືເກົ່າບໍ່? ໂດຍ ຍັງແບບຫຼິ້ນວັອດແອັບ ແລ້ວກໍລາຍຄືເກົ່າ. ຍັງບໍ່ທັນໄດ້ປ່ຽນເນາະ. ໂດຍ. ຄືເປີດໃຈມານີ້ບໍ່ມີຄົນທັກເຂົ້າມາ ບໍ່ຮູ້ວ່າເປັນເພາະຫຍັງ. ໂດຍ. ຄືໃນກໍລະນີມື້ນີ້ນີ້ ທາງເອື້ອຍຄິດວ່າທາງຕິດຕໍ່ນີ້ແຈກໃນຊ່ອງເລີຍບໍ່? ໂດຍ. ເນາະ. ໂດຍ. ລອງໄປເອົາໂທລະສັບມາເບິ່ງນຳລະ ຢູ່ນຳນ້ອງບໍ່? ເອົາເປັນ QR ໂຄດລາຍນ້ອງລະ. ເພິ່ນຊິໄດ້ສະແກນເຂົ້າເລີຍເນາະ. ບາງຄົນເພິ່ນກໍບໍ່ສະດວກທັກມາຫາທາງຢູທູບ. ແມ່ນ. ນີ້ເດີທຸກຄົນ ລາຍນ້ອງຫຼ້ານ້ອຍເນາະ ໃຜທີ່ວ່າມັກຮັກສົນໃຈ ຢາກໂອ້ຢາກລົມນຳນ້ອງເພິ່ນ. ໂດຍ. ທັກເຂົ້າມາເນາະ. ໄດ້ບໍ່? ໄດ້ ໄດ້ເດີ. ໂດຍ. ວັອດແອັບມາບໍ່ເອີຍ? ແມ່ນ. ສ່ວນໃຫຍ່ຄົນທີ່ທັກເຂົ້າມາເມື່ອກ່ອນນີ້ເປັນໜຸ່ມໄທບໍ່? ແມ່ນ. ອັນນີ້ຈະເປັນວັອດແອັບຂອງນ້ອງເນາະ ໃຜທີ່ວ່າຫຼິ້ນແອັບເນາະ ສາວເມຍ. ແມ່ນ. ກໍສະແກນເຂົ້າໄດ້. ອັນນີ້ຄືໄອດີວັອດແອັບເດ້ ແມ່ນແຫຼະ ບໍ່ແມ່ນ. ໂດຍ ກໍຖືວ່າທາງຕິດຕໍ່ນີ້ແຈ້ງເປັນທີ່ຮຽບຮ້ອຍເນາະ. ໂດຍ. ຖ້າແຕ່ຄົນໜຸ່ມໆທີ່ວ່າມັກຮັກສົນໃຈທັກເຂົ້າມາເນາະນ້ອງລະ. ໂດຍ. ເປີດໃຈມານີ້ກະເດືອນສອງເດືອນແລ້ວເນາະ. ໂດຍ. ຍັງບໍ່ໄປຮອດໃສຢູ່ທຸກຄົນເດ້ ຍັງບໍ່ມີໃຜມາປິດໃຈຢູ່ເນາະ. ຢາກມີຢູ່ບໍ່? ຢາກມີ. ຢາກມີຄົນມາປິດໃຈໃຫ້ຢູ່ເນາະ. ໂດຍ. ກ່ຽວກັບໜຸ່ມໆນີ້ມີຂໍ້ປ່ຽນແປງຢູ່ບໍ່ນ້ອງລະ? ບໍ່ມີ ຄືເກົ່າ. ອາຍຸນີ້ບໍ່ຈຳກັດ. ໂດຍ. ພໍ່ຮ້າງພໍ່ໝ້າຍລູກຕິດ ໄດ້ ໄດ້ເບິດເນາະ. ໂດຍ ນ້ອງແບບເປັນຄົນງ່າຍໆຈັ່ງຊີ້. ໂດຍ ຄືນ້ອງກໍຊິບໍ່ລັງກຽດເພິ່ນບໍ່ນ້ອງລະ? ບໍ່. ນ້ອງນີ້ເປັນສາວໂສດທີ່ວ່າຍັງບໍ່ເຄີຍຜ່ານການແຕ່ງງານເນາະ. ໂດຍ. ຖ້າວ່າມີຜູ້ບ່າວເປັນພໍ່ຮ້າງພໍ່ໝ້າຍເຂົ້າມາຈີບແບບນີ້ ກໍບໍ່ໄດ້ລັງກຽດເພິ່ນເນາະ. ໂດຍ. ໃຫ້ໂອກາດທຸກຄົນບໍ່? ໂດຍ. ຄົນເຮົາກໍມີອະດີດກັນທຸກຄົນເນາະ. ໂດຍ. ມື້ນີ້ກໍບໍ່ໄດ້ໄປທາງໃດລະວ່າ? ບໍ່ ບໍ່ໄດ້ໄປໃສ. ຄືນ້ອງກໍເປັນຜູ້ສາວໂສດເນາະ ກາງຄ່ຳກາງຄືນມັກໄປຫຼິ້ນໄປທ່ຽວຢູ່ບໍ່? ບໍ່ ບໍ່ໄດ້ໄປ. ໄປແຕ່ກາງເວັນ ແຕ່ກໍສ່ວນໜ້ອຍ. ຄືແຖວສະຫວັນນະເຂດນີ້ນະ ນ້ອງໄປທ່ຽວເບິດແລ້ວບໍ່ ສະຖານທີ່ທ່ອງທ່ຽວນີ້ນະ? ຍັງບໍ່ເຄີຍໄປ. ບໍ່ເຄີຍໄປຈັກເທື່ອ. ໂດຍ. ໂອ້ ຢາກໄປຢູ່ບໍ່? ຢາກໄປ. ຖ້າມີໂອກາດໄດ້ໄປ ຊິໄປທ່ຽວໃສ? ນ້ອງກໍບໍ່ຮູ້ນະ ແບບນ້ອງບໍ່ເຄີຍໄປ. ບໍ່ຮູ້ຊ້ຳວ່າຊິໄປຈຸດໃດກ່ອນ. ໂດຍ. ໂດຍ ໂດຍ. ສ່ວນຫຼາຍໄວລຸ້ນນີ້ຊິມັກຫຼິ້ນມັກທ່ຽວມັກຕີ້ ມັກຢູ່ບໍ່? ບໍ່ໄປທາງນັ້ນ. ເປັນແມ່ບ້ານແມ່ເຮືອນ. ໂດຍ. ກັບເຂົ້າກັບນ້ຳເຮັດເປັນເບິດບໍ່ນ້ອງລະ? ກໍແບບບໍ່ຄ່ອຍເປັນຫັ້ນນະ ກໍບາງທີກໍໄດ້ຢູ່. ກໍພໍເຮັດໄດ້ຢູ່ເນາະ. ໂດຍ. ບໍ່ເຖິງຂັ້ນວ່າເປັນທຸກເມນູ. ໂດຍ. ພໍໄດ້ແກ້ຂັດ. ໂດຍ. ຄືທາງນ້ອງນີ້ກະ ຖາມວ່າພ້ອມສ້າງຄອບຄົວບໍ່ນີ້ ຍັງບໍ່ທັນພ້ອມປານໃດເນາະ. ໂດຍ. ຍັງບໍ່ທັນເຕັມຮ້ອຍ ມີແຕ່ວ່າປະມານ 70 ເປີເຊັນເນາະນ້ອງລະ. ໂດຍ. ຖ້າວ່າມີຄົນມາຫານີ້ນະ ມັກຢາກເອົາເຮັດລູກເຮັດເມຍເລີຍເດຊະນ້ອງລະ? ກໍໄດ້. ໄດ້ບໍ່? ໂດຍ. ໂດຍທີ່ວ່າຍັງບໍ່ທັນໄດ້ຄຸຍກັນ ບໍ່ຮູ້ຈັກກັນນີ້ນະ ໄດ້ບໍ່? ບໍ່ໄດ້ ຕ້ອງຄຸຍກັນກ່ອນ. ເນາະ ເບິ່ງປຸບປັບເນາະ ໃຈຮ້ອນ. ຕ້ອງຄຸຍກັນກ່ອນບໍ່? ໂດຍ. ໂດຍ ມີເດ້ໜຸ່ມໃຈຮ້ອນເນາະ ສາວເມຍ. ແມ່ນ. ຄືເພິ່ນແບບມາແຕ່ທາງໄກ ແບບນີ້ຕັ້ງໃຈມາຫາ ແລ້ວກໍມາເອົາແບບນີ້. ຕ້ອງເບິ່ງກ່ອນ ອັນນີ້ນະ ນ້ອງບໍ່ຟ້າວ. ເບິ່ງກ່ອນເນາະ. ໂດຍ ຢາກເບິ່ງນິໄສເພິ່ນກ່ອນ. ເປັນອັນໃດ ຢ້ານເພິ່ນເບິ່ງແຍງບໍ່ກຸ້ມ ຫຼືວ່າ ມັນກະແນວໃດ? ຫຼາຍໆເລື່ອງນະ. ໂດຍ ໂດຍ ກໍເປັນເລື່ອງທຳມະດາເນາະ. ໂດຍ. ຄົນເຮົາກ່ອນຊິເອົາກັນ ຫຼືວ່າມັນກໍຕ້ອງຮູ້ຈັກກັນກ່ອນເນາະນ້ອງຫຼ້າເນາະ ຕ້ອງທຳຄວາມຮູ້ຈັກກັນກ່ອນ ຢ່າງໜ້ອຍກໍເດືອນໜຶ່ງເນາະ. ໂດຍ. ໃຫ້ເວລາເຊິ່ງກັນແລະກັນ ແຕ່ວ່າເຈີລຸ້ນໃຫຍ່ນີ້ເພິ່ນອາດຈະ ເວລາເພິ່ນອາດຈະບໍ່ໃຫ້ຫຼາຍເດ້ນ້ອງຫຼ້າເອີຍ. ໂດຍ. ເພິ່ນໃຈຮ້ອນເດ້ເນາະ. ປຸບປັບເລີຍເນາະ. ໂດຍ. ກໍຄືວ່າຕອນນີ້ກໍຄືວ່າໂສດຖາວອນ. ທາງຫຼ້າຄິດຈະໄປເຮັດວຽກຢູ່ບໍ່? ຢາກໄປເຮັດວຽກຢູ່ໄທ. ມັນເປັນຫຍັງຄືໄປບໍ່ໄດ້? ຍັງບໍ່ທັນໄດ້ມີເງິນເຮັດບັດນະ ແບບເງິນບໍ່ພໍຈັ່ງຊີ້. ໃນກໍລະນີແບບຄືທາງມີນາຍໜ້າເນາະ ຫຼືວ່າເພິ່ນເຫັນຄລິບນີ້ຫັ້ນນະ ແລ້ວເພິ່ນຢາກເອົານ້ອງໄປ ແຕ່ເພິ່ນຕ້ອງອອກຄ່າບັດຫຍັງໃຫ້ແບບນີ້ຫັ້ນນະ ນ້ອງກໍຊິໄປບໍ່? ໄປ. ໄປແມ່ນບໍ່? ໂດຍ. ເຮັດງານຫຍັງມັກ? ນ້ອງມັກແບບເຮັດງານຮ້ານອາຫານຈັ່ງຊີ້ ແບບເປັນເດັກເສີບແບບນີ້ຫັ້ນນະ. ໂອ້ ກໍຄືມັກເປັນເດັກເສີບຫຼາຍກວ່າເນາະ. ໂດຍ. ຖ້າເຂົ້າໄປໃນຄົວໄດ້ເພິ່ນມັກຢູ່ບໍ່? ຕອນນັ້ນແບບນ້ອງເຮັດບໍ່ຄ່ອຍເປັນຈັ່ງຊີ້ ແບບກໍເຮັດແບບບໍ່ຄ່ອຍໄວຫັ້ນນະ. ບາງທີເຮົາໄປແລ້ວເຮົາອາດຊິໄດ້ແບບວ່າສູດ ຫຼືວ່າມາເຮັດເນາະ ແບບນີ້ຫັ້ນນະ. ໂດຍ. ກໍຄືບໍ່ຢາກໄປເນາະ. ໂດຍ. ແຕ່ໃນກໍລະນີຄືບໍ່ມີບັດຢ່າງດຽວ. ໂດຍ. ແພງບໍ່ຊະນ້ອງ? ກໍແພງ ແບບມັນຕ້ອງໄດ້ເອົາອາຍຸຂຶ້ນອີກປີໜຶ່ງສອງປີຈັ່ງຊີ້. ໂອ້ ຄືອາຍຸເຈົ້າຍັງບໍ່ຮອດພຸ້ນ. ໂດຍ. ກໍເລີຍເຮັດບໍ່ໄດ້. ແມ່ນ. ກໍຄືບັນຫາກໍຍາກແບບນີ້ອີກເນາະ. ໂດຍ. ໂອ້ ແຕ່ຢູ່ບ້ານເຮົາຊະນ້ອງຫຼ້າ ຢາກໄປຢູ່ບໍ່? ໄປແລ້ວ ແຕ່ແບບເປັນບາງງານກໍແບບໄປເຮັດແລ້ວ ແລ້ວກໍບໍ່ຈ່າຍເງິນໃຫ້ຈັ່ງຊີ້ຫັ້ນນະ. ແບບມັນກໍມີຫຼາຍແບບຫັ້ນນະ. ມັນເປັນຍ້ອນຫຍັງລະ ຄືບໍ່ຈ່າຍເງິນແບບໃດ? ອັນນີ້ນ້ອງກໍບໍ່ຮູ້ນຳເຂົາ ແບບຄືໝູ່ນ້ອງໄປເຮັດວຽກ ກໍຄືແບບໄປເຮັດແລ້ວພັດບໍ່ໃຫ້ເງິນຈັ່ງຊີ້ຫັ້ນນະ ແບບຊິເມືອບ້ານແລ້ວບໍ່ໃຫ້ເມືອ ແລ້ວບໍ່ຈ່າຍເງິນໃຫ້. ແບບມັນຕ້ອງມີວຽກຈຳເປັນຕ້ອງໄປເນາະ. ກໍແບບບໍ່ຈ່າຍໃຫ້ເລີຍຊີ້. ກໍຄືທາງເຈົ້າຂອງຮ້ານເພິ່ນນີ້ກໍຄືບໍ່ເອົາເງິນໃຫ້. ແມ່ນ. ຄັນເຈົ້າຊິມີວຽກຫຍັງກໍຂໍໃຫ້ສຳຄັນອີ່ຫຼີຈັ່ງໃຫ້ໄປແບບນີ້ບໍ່? ໂດຍ. ເລື່ອງບໍ່ພໍໃຈກໍເລີຍຄິດບໍ່ຢາກຈ່າຍເງິນ ແລ້ວກໍຄືຊິບໍ່ຢາກເອົາລູກນ້ອງເລີຍເນາະ. ໂດຍ. ສອງມາທຳນອງແບບຄ້າຍໆຄືຮ້ານນີ້ຄືຊິເຈັງແຫຼະ ຄືຊິໄປຕໍ່ບໍ່ໄດ້ທຳນອງນີ້ຫັ້ນນະເນາະ. ໂດຍ. ຂ້ອຍຄິດວ່າຫັ້ນນະ. ແຕ່ວ່າກໍພໍ້ມາແລ້ວແມ່ນບໍ່ນ້ອງຫຼ້າ? ໂດຍ. ເປັນແບບນັ້ນເນາະ. ໂດຍ. ແຕ່ທາງຜູ້ບ່າວທາງນ້ອງເປີດໃຈມາກໍຖືວ່າຫຼາຍເທື່ອເລີຍເນາະ. ໂດຍ. ແຕ່ຍັງບໍ່ມີຄົນພິເສດໃນໃຈຢູ່ບໍ່? ຍັງ. ມັນເປັນຍ້ອນຫຍັງນ້ອງຫຼ້າ? ນ້ອງກໍບໍ່ຮູ້ຄືກັນ. ແຕ່ວ່າຕັ້ງທີ່ນ້ອງເປີດໃຈແຕ່ກີ້ ເຮົາມີຄົນຄຸຍຢູ່ບໍ່ລະ? ມີ. ແລ້ວເປັນຈັ່ງໃດ? ນ້ອງກໍບໍ່ຮູ້ ແບບແຊັດໄປແລ້ວເຂົາບໍ່ຕອບຫັ້ນນະ. ໂອ້ ນ້ອງກໍເລີຍແບບບໍ່ກ້າກວນເພິ່ນຈັ່ງຊີ້. ທຳນອງແບບວ່າແຊັດໄປ ແບບວ່າມື້ໜຶ່ງສອງມື້ນີ້ໂອເຄເນາະ. ໂດຍ. ພັກຫຼັງມາຄືງຽບໄປເລີຍ ຄືບໍ່ສົນແມ່ນບໍ່? ແມ່ນ. ໂອ້ ໂດຍໆ ກໍເຂົ້າໃຈເນາະ. ນີ້ແຫຼະ ບາງທີມັນກໍຊິວ່າຈັ່ງໃດວະ ມັນກໍຊິເປັນ ຍັງບໍ່ຊິນດອກວ່າ ມັນກໍຕ້ອງເປັນນຳ ເປັນແບບວ່າ ບາງເທື່ອເພິ່ນອາດຈະບໍ່ມີເວລາບໍ່ ຫຼືວ່າໂທລະສັບເພິ່ນອາດມີການແບບມີບັນຫາບໍ່ ແບບຊີ້ນະ ມັນກໍມີສ່ວນສ່ຽງເນາະ. ໂດຍ. ເປັນໃດ ກຳລັງວ່າຊິເອົາອັນລູກເຂີຍມາຝາກແມ່ ເພິ່ນວ່າເປັນຈັ່ງຊັ້ນເນາະ. ກໍຄືທາງສາວເໝີຍກັບສາວນ້ອຍນີ້ ກໍຄືເອົາຊ່ອງທາງຕິດຕໍ່ຂອງນ້ອງເພິ່ນອອກທາງອັນຊ່ອງເລີຍເນາະ. ໂດຍ. ໂດຍ. ກໍຄືຊິມີແຫຼະນ້ອງຫຼ້າເອີຍເນາະ. ໂດຍ. ບໍ່ແມ່ນເຈົ້າເພິ່ນທັກມາ ບໍ່ແມ່ນເຈົ້າບໍ່ລົມເພິ່ນບໍ່? ເຈົ້າບໍ່ລົມ. ບໍ່ມີຄົນທັກມາ. ບໍ່ມີເລີຍ. ໂດຍ. ໂອ້ ແບບທັກມາກະເວົ້າກັນສອງສາມຄຳ ເພິ່ນກະງຽບໄປເລີຍ. ແຕ່ໃນກໍລະນີຈະເປີດໃຈຮອບນີ້ນະ ຈະເອົາຄົນຄຸຍ ຫຼືວ່າຈະເອົາແບບສາມີເລີຍອະ? ຢາກໄດ້ແບບສາມີເລີຍຫັ້ນນະ. ກໍຄືໄດ້ສາມີເລີຍເນາະ. ໂດຍ. ກໍຄືວ່າພ້ອມເລີຍເນາະ. ໂດຍ. ຖ້າວ່າພໍ້ຄົນທີ່ຖືກໃຈນີ້ຄືໂອເຄເລີຍເນາະເນາະ. ໂດຍ. ໂດຍ ກໍຄືທາງສາວເໝີຍເລີຍຊິຈັດໃຫ້ ແລ້ວກໍເອົາຫາ FC ຫຼືວ່າຫາໜຸ່ມໆຫັ້ນແຫຼະມາໃຫ້ເພິ່ນສາວນ້ອຍ. ໂດຍ. ນະ. ກໍມີແຕ່ວ່າໃຫ້ທາງນ້ອງສົມຮັກສົມຫວັງເນາະ ເປີດໃຈມາກໍຫຼາຍເທື່ອແລ້ວນ້ອງລະ ແມ່ນ ກໍຍັງບໍ່ໄດ້ຄູ່ບໍ່ໄດ້ຄີງຈັກເທື່ອເນາະ. ໂດຍ. ຮອບນີ້ຂໍໃຫ້ໄດ້ລູກເຂີຍມາຝາກທາງເຖົ້າພໍ່ເຖົ້າແມ່ເນາະ. ໂດຍ. ແມ່ນໆ ກໍບໍ່ມີຫຍັງຫຼາຍເນາະສາວເໝີຍເນາະ ມື້ນີ້ກໍຖືວ່າມາໂອ້ມາລົມກັບນ້ອງ ແລ້ວກໍມາເປີດໃຈໃຫ້ນ້ອງໃໝ່ເນາະ. ໂດຍ ແມ່ນ. ຖືວ່າທາງຕິດຕໍ່ອີ່ຫຍັງເຮົາກໍແມ່ນໄດ້ແຈກລົງໃນຄລິບແລ້ວເນາະ. ມີແຕ່ວ່າໜຸ່ມຄົນໃດມັກຮັກສົນໃຈ ທັກເຂົ້າມາຫານ້ອງເພິ່ນໄດ້ເລີຍເນາະ. ສ່ວນນ້ອງນີ້ມີເວລາຄຸຍຕະຫຼອດລະວ່າ? ໂດຍ. ຊ່ວງໃດແດ່ທີ່ນ້ອງບໍ່ວ່າງ? ຊິເປັນຊ່ວງເຊົ້າໆຫັ້ນນະ ບໍ່ຄ່ອຍໄດ້ວ່າງ. ແບບເອົານ້ອງ. ໂດຍ. ເພາະວ່າເອື້ອຍກໍຊິໄປເຮັດວຽກຫັ້ນນະ. ກໍຄືວ່າມີທາງໄກເນາະ. ໂດຍ. ໂດຍ. ຕອນແລງນີ້ຄຸຍໄດ້ຢູ່ບໍ່? ໄດ້. ປົກກະຕິນ້ອງນອນຈັກໂມງແຕ່ລະມື້? 8 ໂມງ 9 ໂມງ. 8 ໂມງ 9 ໂມງເນາະ. ໂດຍ. ຈະຢູ່ເວລານີ້ເນາະ. ຕື່ນຈັກໂມງຊະນ້ອງລະ? ບາງມື້ກໍ 6 ໂມງ 7 ໂມງຈັ່ງຊີ້. 6 ໂມງເຊົ້າຫາ 7 ໂມງເນາະ. ໂດຍ. ໂດຍ. ນ້ອງນີ້ສູງເທົ່າໃດ? ແບບວ່າ 150 ນີ້ແຫຼະ. ບໍ່ 150 ກໍ 140 ນ້ອງກໍຈຳບໍ່ໄດ້ຫັ້ນນະ. ນ້ຳໜັກເທົ່າໃດ? 48 ລົງ. ນ້ຳໜັກ 48. ໂດຍ. ນ້ຳໜັກສ່ຳນີ້ກຳລັງດີ. ແມ່ນຄວາມ. ໂດຍ. ກໍຖືວ່າບໍ່ມີຫຍັງຫຼາຍເນາະນ້ອງຫຼ້າເນາະ ມື້ນີ້. ແມ່ນ. ມີແຕ່ວ່າປິດທ້າຍນີ້ກໍໃຫ້ສົມຮັກສົມຫວັງ ໃຫ້ພົບພໍ້ຄົນດີໆເຂົ້າມາໃນຊີວິດເນາະ. ແມ່ນ. ໂດຍ. ຄົນທີ່ມັກຮັກນ້ອງ ແລ້ວກໍນ້ອງມັກຮັກເພິ່ນເນາະ. ແມ່ນ. ໂດຍ. ມັນຈັ່ງຊິໄປກັນໄດ້ເນາະນ້ອງຫຼ້າ. ໂດຍ. ໂດຍ ໄວ້ພົບພໍ້ກັນໃນຄລິບໜ້າເດີ. ໂດຍ. ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ.